ດີ ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ບ່າວລອນ Channel ກໍມາທັກທາຍສະບາຍດີ FC ທ່ານຜູ້ຊົມທຸກຄົນເນາະ. ພົບກັນກັບເຊົ້າວັນຈັນເນາະ ພີ່ນ້ອງເນາະ, ເຊິ່ງເປັນເຊົ້າວັນທີ 26 ຂອງເດືອນພຶດສະພາ. ມື້ນີ້ບ່າວລອນກໍມາ ຊິມີຜັກມະເສືອກໍໄດ້ ຝົນຕົກ ຫວ່ານເສືອມັນເລີຍຊຸ່ມໆ. ເຊັ່ນເກົ່າເຊັ່ນເຄີຍທຸກຄົນ, ມື້ນີ້ເຮົາກໍມາ ມື້ຄືນ ຫຼັງຈາກທີ່ເຮົາກໍມານອນພັກເນາະ, ພັກ ບ້ານພັກຄົນດຽວ ໜຸ່ມໂສດເນາະ ບໍ່ມີໃຜ ນອນພັກຄົນດຽວ. ມາມື້ຄືນນີ້ກໍຮອດເກືອບທ່ຽງຄືນ ປະມານ 5 ທຸ່ມ ຫຼືວ່າ 23 ນາລິກາ. ມາເດິກເນາະ ມາສົ່ງຂະບວນມາເດິກ ກໍເລີຍມາ ເພື່ອຊິໄດ້ຫ້ອງພັກ ກໍເຂົ້າມາທາງໃນພີ້ເນາະ ຕິດຖະໜົນໃຫຍ່ນະ ອັນນັ້ນ ປຸກເພິ່ນກໍບໍ່ລຸກ ບ້ານພັກທີ່ເຄີຍໄປພັກ ປຸກກໍບໍ່ລຸກ ໂທຕິດຢູ່ກໍບໍ່ລຸກ ບະ ຂະມັງແລ້ວ ເຮັດໃດເນາະບັດນີ້ ກໍເລີຍມາໄດ້ບ້ານພັກເຢັນສະບາຍຢູ່ນີ້ ກໍເໝາະສົມ ເຄີຍມາເທື່ອໜຶ່ງສອງເທື່ອແລ້ວ. ຕື່ນເຊົ້າມາກະອາບນ້ຳອາບໃນເນາະ ທຳທຸລະເສັດສິ້ນເປັນທີ່ຮຽບຮ້ອຍ ເຮົາກະຊິຕຽມໃສ່ຊຸດໃສ່ຫຍັງ ຕຽມໃສ່ເຄື່ອງເພື່ອຈະເດີນທາງໄປພຸ້ນແຫຼະພີ່ນ້ອງ ຊາຍແດນລາວບາວ ຫຼືວ່າຊາຍແດນສະຫວັນເນາະ. ເຮົາກະຕຽມໃສ່ຊຸດໃສ່ຫຍັງ ກະຊິເດີນທາງ ຊີວິດຂອງຄົນຂັບລົດປະມານນີ້ແຫຼະ ຊີວິດຕ້ອງສູ້ວ່າຊັ້ນ. ອ້າວ ເດີ ຕົວແລ້ວ ເຮັດເປັນນອນໃຫ້ເພິ່ນ ຄືເຮົາມານອນກໍຕ້ອງເປັນລະບຽບ. ໂອເຄ ນອນເດິກ ຮູ້ເມື່ອດຸ. ເມື່ອຕອນໜຶ່ງ ຕີ 1. ຮຽບຮ້ອຍທຸກຄົນ ດຽວເຮົາກໍຊິຕຽມເດີນທາງ. ໂອເຄ ເຮົາກໍຊິຕຽມເດີນທາງທຸກຄົນ ເຂົ້າຂອງກ່ອນ. ເປົາ ເຄື່ອງຊາດແບັດ ມີຫຼາຍຢ່າງຫຼາຍແນວ ໃສ່ຖົງນຳ ຊາດແບັດກ່ອນ ແຕ່ຢ່າລືມເຄື່ອງວ່າຊັ້ນ. ຕ້ອງເອົາອີກຮອບໜຶ່ງ ບໍ່ເບິດເລີຍເນາະ. ມີວິທະຍຸສື່ສານແດ່ ເຮົາກໍຊາດແບັດມື້ຄືນເນາະ ວິທະຍຸສອງເຄື່ອງເນາະ ສອງເຄື່ອງເຮົາກໍຊາດເປັນທີ່ຮຽບຮ້ອຍ. ໂອເຄທຸກຄົນ ໂອເຄ ເຄື່ອງຂອງຫຼາຍຢ່າງ. ວ່າຊິໄປເລາະຕະຫຼາດກ່ອນ ເລາະຕະຫຼາດເຊໂປນ ເດີນທາງເດີທຸກຄົນ. ເອົາ ມາເດີ ກັບເມືອກັບ ກາຍເປັນເນື້ອເປັນຕົວເດີ ເດີນທາງແລ້ວ ພັກມານອນກໍນອນຫຼັບຝັນດີຈົບເຈືອດພຸ້ນ ປະມານນີ້ເນາະ. ເຈົ້າຂອງດຽວວາງໄວ້ນີ້ສາກ່ອນ ເປີດລົດກ່ອນເດີທຸກຄົນເດີ. ເຈົ້າຂອງກໍໄດ້ນະ ໂອເຄ. ໂອ້ ເຫັນຮອດໜ້າຮອດຕາຕົວເລີຍ ທຳມະຊາດ ຕື່ນມາ ໂອ້ ງຽບສະຫງັດດີ ບໍ່ມີຮອດແຂກຄົນ ມີແຕ່ເຮົາຜູ້ດຽວແທ້ເມື່ອຄືນ ວ່າບ້ານພັກເພິ່ນກໍຢູ່ສູງໆ ແດ່ຈັກໜ້ອຍໜຶ່ງ ເໝາະສຳລັບການມາພັກຜ່ອນແບບງຽບໆ ເນາະ ມັນບໍ່ໃກ້ຖະໜົນໃຫຍ່ ແລ້ວມັນບໍ່ມີສຽງລົດສຽງລາງ ກໍນອນຫຼັບຝັນດີຢູ່ໄດ໋ທຸກຄົນເອີຍ. ຄືບໍ່ມີນີ້ວ່າຝັນບອກເລກເລີຍ ເຈົ້າທີ່ເຈົ້າທາງກໍໄດ້ ບໍ່ວ່າລະ ແລ້ວແຕ່ເພິ່ນຊິອັນນັ້ນ. ລົດກະມາຈອດຢູ່ນີ້ຄືນນີ້ ຄົນໃຫ້ເບິ່ງກັນລົດ ຣີໂວ ພໍໄດ້ແຕ່ຂັບເດ້ພຸ້ນເດ້ ບໍ່ມີບຸນວາສະໜາຊິໄດ້ຊື້ເປັນຂອງຕົວເອງດອກ. ເຈົ້ານາຍ ຫຼືວ່າລົດບໍລິສັດເນາະ ຢ່າງຫຼູເລີຍ. ໂອ້ຍ ແວ່ນກໍໄດ້ ປະມານນີ້ທຸກຄົນ.